ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ຈະພາທຸກຄົນມາເບິ່ງງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ນະຄອນວຽງຈັນເນາະ, ກິລາເກມທົ່ວປະເທດເນາະ. ບັນຍາກາດຈະເປັນແນວໃດນັ້ນ ຈະພາທຸກຄົນໄປຮັບຊົມເນາະ, ເພາະວ່າມີການໂດດຈ້ອງຂອງແຕ່ລະແຂວງອີກເດ້ເນາະ, ໂດດຈ້ອງ ຫຼືວ່າໂດດຈ້ອງຫັ້ນແຫຼະເນາະ. ແລ້ວມີງານຕ່າງໆ ທີ່ວ່າຊິຈູດບັ້ງໄຟ ຈູດບັ້ງພູອີ່ຫຍັງ. ບັນຍາກາດເປັນແນວໃດ ທຸກຄົນຕິດຕາມຮັບຊົມໃຫ້ຈົບເດີ. ມີແນວເຊີໄພຣສ໌ບັກຄັກ ບັນຍາກາດດີໆ ເອົາມາຝາກທຸກຄົນ. ບັນຍາກາດເລີ່ມແລ້ວເນາະ, ເປັນແນວໃດ ໄປຮັບຊົມນຳກັນເລີຍທຸກຄົນ. Let's go. ມີອາຫານການກິນມາເຊຍນັກກິລາ. ໄປເຄື່ອງນີ້ບໍ່ ເຄື່ອງນີ້ໄກບໍ່ ໄປທາງໃດໄກກວ່າ. ເຮົາທັງສອງ ອິນຕັນບໍລິຫານ ພ້ອມດ້ວຍຂ້າພະເຈົ້າ ອານຸມາ ລັດທິດາ ຮັບໜ້າທີ່ພິທີກອນດຳເນີນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ. ບັນດາທ່ານ, ງານມະຫະກຳກິລາແຫ່ງຊາດຄັ້ງນີ້ໄດ້ຈັດຂຶ້ນໃນທ່າມກາງທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດເວົ້າລວມ, ເວົ້າສະເພາະກໍຄືປະຊາຊົນລາວບັນດາເຜົ່າ ຊາວນະຄອນຫຼວງວຽງຈັນ ຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ສະຖາປະນາສາທາລະນະລັດປະຊາທິປະໄຕປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ແທນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ພ້ອມດຽວກັນນີ້ກໍເພື່ອເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ, ແຂວງ, ກະຊວງ, ອົງການທຽບເທົ່າ ແລະ ກຳລັງຮັບຕ້ອນກອງປະຊຸມໃຫຍ່ສູນກາງພັກຄັ້ງທີ 12. ບັນດາທ່ານແຂກທີ່ມີກຽດ, ທ່ານຍິງ, ທ່ານຊາຍ, ກ່ອນທີ່ພວກເຮົາຈະກ້າວເຂົ້າສູ່ວາລະຕ່າງໆຂອງພິທີເປີດງານການແຂ່ງຂັນກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້, ຂ້າພະເຈົ້າທັງສອງ ອານຸມາ ແລະ ອິນປັນ ຈະຂໍອະນຸຍາດລາຍງານຫຍໍ້ ແລະ ກໍເວົ້າເຖິງປະຫວັດຄວາມເປັນມາຂອງການແຂ່ງຂັນ ຫຼືວ່າເປັນງານມະຫະກຳກິລາແຫ່ງຊາດໃນແຕ່ລະປີທີ່ຜ່ານມາ ວ່າຈັດຂຶ້ນຢູ່ໃສແດ່ ແລະ ມີນັກກິລາ ແລະ ຄະນະນຳນັກກິລາຈຳນວນຈັກຄົນເນາະ. ເຊິ່ງບັນດາທ່ານແຂກທີ່ມີກຽດທີ່ໄດ້ຊາບກັນໄປແລ້ວເນາະ ວ່າສຳລັບການຈັດງານມະຫະກຳກິລາແຫ່ງຊາດຄັ້ງທີ 1 ແມ່ນພວກເຮົາໄດ້ຈັດຂຶ້ນໃນປີ 1985 ທີ່ແຂວງກຳແພງນະຄອນ, ຈັດແຂ່ງຂັນກິລາທັງໝົດແມ່ນ 12 ປະເພດກິລາ ແລະ ມີຄະນະນຳ ແລະ ນັກກິລາເຂົ້າຮ່ວມທັງໝົດ 620 ຄົນ ຈາກຫ້າເຂດ ແລະ ແປດກະຊວງ. ບັນດາທ່ານ, ສຳລັບຄັ້ງທີສອງແມ່ນ ຫຼັງລຳໂພງໃຫຍ່ນີ້ນະ ໃນປີ 1987 ຢູ່ແຂວງສະຫວັນນະເຂດ ທີ່ໄດ້ຮັບກຽດເປັນເຈົ້າພາບ ໂດຍໄດ້ຈັດຂຶ້ນນະຄອນຫຼວງວຽງຈັນ ຮັບກຽດເປັນເຈົ້າພາບ. ຊຶ່ງໃນຂະນະນີ້ ເຮືອບິນກໍໄດ້ນຳພາຄະນະນັກໂດດຈ້ອງໄດ້ ພັດລົມນະ ນີ້ໆ ຜູ້ນີ້ນະລົມດີ ຜູ້ນັ້ນໄປພຸ້ນໂພດນະ ແຕ່ລະຄະນະໄດ້ເຫີນໄດ້ຫາລົງມາສູ່ສະໜາມກິລາແຫ່ງຊາດຫຼັກ 16 ເພື່ອຮ່ວມກັນໃນການເປີດງານ ແລະ ສະເຫຼີມສະຫຼອງໃຫ້ແກ່ການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂອງນະຄອນຫຼວງວຽງຈັນ. ບັນດາທ່ານແຂກທີ່ມີກຽດ, ທ່ານຍິງ, ທ່ານຊາຍ ແລະ ນະໂອກາດ 2,000 ແມັດ, ເຊິ່ງຖ້າບັນດາທ່ານໄດ້ຫຼຽວເບິ່ງທ້ອງຟ້າ ນະໂອກາດນີ້ກໍຈະໄດ້ເຫັນເຖິງທ້ອງຟ້າທີ່ແຈ່ມໃສປອດໂປ່ງ ແລະ ນັກໂດດຈ້ອງຂອງພວກເຮົາຈະໄດ້ນຳເອົາທັງສາມທຸງລົງມາສູ່ສະໜາມກັບງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຈັດຂຶ້ນ ແລະ ກໍໄດ້ຮັບກຽດເປັນເຈົ້າພາບ. ສະນັ້ນແລ້ວ ບັນຍາກາດໃນຕອນນີ້ ບັນດາທ່ານ ເຊື່ອໄດ້ວ່າຫຼາຍໆທ່ານກໍຄົງຈະຈົດຈ່ໍລໍຖ້າທີ່ຈະຕ້ອນຮັບຄະນະນັກໂດດຈ້ອງຊຸດທຳອິດທີ່ຈະລົງມາສູ່ສະໜາມ. ເຊິ່ງທີ່ອານຸມາໄດ້ກ່າວກັນໄປແລ້ວເນາະ ວ່າສຳລັບນັກໂດດຈ້ອງຂອງພວກເຮົາກໍເປັນນັກໂດດຈ້ອງທີ່ມີຊາດຄັ້ງທີ 12 ທີ່ອີກບໍ່ພໍເທົ່າໃດນາທີກໍຈະໄດ້ບິນເຫີນເດຫາລົງມາສູ່ສະໜາມກິລາແຫ່ງຊາດແຫ່ງນີ້. ຕອນນີ້ຄວາມຕື່ນເຕັ້ນລະທຶກໃຈ ແລະ ຄວາມປື້ມປີຕິຍິນດີທີ່ບັນດາທ່ານຈະໄດ້ຕ້ອນຮັບນັກໂດດຈ້ອງທັງສາມທ່ານກັບຊຸດທຳອິດ ເລີ່ມມາແລ້ວ. ພວກເຮົາມາກະກຽມຕ້ອນຮັບທັງສາມທ່ານ ພ້ອມດ້ວຍທຸງທັງສາມຜືນ. ບັນດາທ່ານແຂກທີ່ມີກຽດ ອ້າວ ໄປກ່ຽວນັ້ນເດ້ ຢ່າໄດ້ ຢ່າໄດ້ ພ້ອມກັນໃນການຕ້ອນຮັບທັງສາມສະຫາຍ ທີ່ຈະໄດ້ນຳເອົາທຸງຊາດ ແລະ ກໍທຸງສັນຍະລັກສັດນຳໂຊກຂອງງານກິລາ ພ້ອມດ້ວຍທຸງຄຳຂວັນຂອງງານກິລາແຫ່ງຊາດຄັ້ງທີ 12 ລົງມາຢ່າງສົມບູນແບບ ແລະ ສຳລັບຜູ້ທຳອິດແມ່ນຮ້ອຍໂທ ອຽນ ພັນທອງ ທີ່ຈະມີແຂກໄຊສົມບູນນຳທຸງຊາດລົງມາສູ່ສະໜາມກິລາແຫ່ງຊາດແຫ່ງນີ້. ແລະ ຜູ້ທີສອງແມ່ນ ຮ້ອຍຕີເອີກ ນ້ອຍມະນີວອນ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ ເປັນຜູ້ນຳທຸງ ແລະ ຜູ້ທີສາມແມ່ນຮ້ອຍໂທ ຕິກ ສຸລິນທອນ ຖິ່ນກຳເນີດເມືອງຊຳ ແຂວງຫົວພັນ ນຳເອົາທຸງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ລົງມາສູ່ສະໜາມຢ່າງເປັນທາງການ. ຕົບມືດັງໆ ໃນຕອນນີ້ ຂໍສຽງຕົບມືດັງໆຈາກບັນດາທ່ານ ເພື່ອເປັນການຕ້ອນຮັບຄະນະນັກໂດດຈ້ອງທັງສາມທ່ານຊຸດທຳອິດ. ໂດຍເປັນຄູ່ແຖວລຽນກັນ ເພດຍິງທັງໝົດ ທີ່ຈະນຳສົ່ງລົງມາ ນະ ສະໜາມແຫ່ງນີ້. ເຊິ່ງວ່າທີ່ບິນເບີນຢູ່ເທິງທ້ອງຟ້າໃນຕອນນີ້ ກໍເປັນນັກໂດດຈ້ອງປະເພດຍິງ ທີ່ຈະນຳເອົາທຸງທິວລົງມາສູ່ສະໜາມຢ່າງສະຫງ່າງາມ, ເຊິ່ງປະກອບມີທັງສີແດງ, ສີຟ້າ, ສີຂາວ, ສີຂຽວ, ເຊິ່ງຈະລຽນເປັນແຖວລົງມາສູ່ສະໜາມ ເພື່ອເປັນການສະເຫຼີມສະຫຼອງງານໃນຄັ້ງນີ້. ລົງມາແລ້ວ ຄູ່ທຳອິດ ຮ້ອຍຕີນາງກີຕາ ນາງຄຳບົວ ແລະ ສີກຳເນີດ ບ້ານເຄິງ ເມືອງພູກູດ ແຂວງຊຽງຂວາງ. ຄູ່ທີສອງ ຮ້ອຍຕີນາງສຸພາພອນ ພົມມະວົງ ຖິ່ນກຳເນີດ ເມືອງ ແລະ ຄູ່ທີສາມ ຮ້ອຍຕີນາງຄຳມີ ຈັນດາລາ ຖິ່ນກຳເນີດ ເມືອງຄຳ ແຂວງຊຽງຂວາງ. ໂອ້ ຊຽງຂວາງອີກ ໂອ້. ທັງສາມສະຫາຍລ້ວນແລ້ວແຕ່ເປັນນັກໂດດຈ້ອງຈາກແຂວງຊຽງຂວາງ ດິນແດນວີລະຊົນ ໃນຕອນນີ້ ລໍຖ້າທີ່ຈະຕ້ອນຮັບທ່ານທີສີ່ ຮ້ອຍຕີນາງຄຳແພງ ຂັນຕິສຸກ ຖິ່ນກຳເນີດ ມາພີ້ ມາພີ້ ເມືອງຊຳເໜືອ ໂອ້ ແຂວງຫົວພັນ. ມາອີກແລ້ວ ມາອີກແລ້ວ ມາອີກແລ້ວ. ໄດ້ທ່າແລ້ວ ໄດ້ທ່າແລ້ວ. ເມືອງນ້ຳບາກ. ຕອນນີ້ພວມບິນເບີນຢູ່ເທິງເວຫາ ພ້ອມທີ່ຈະລົງສູ່ສະໜາມ ກັບ ພອນແກ້ວ ວິໄລກອນ ຈາກເມືອງນ້ຳບາກ ແຂວງຫຼວງພະບາງ. ບັນດາທ່ານແຂກທີ່ມີກຽດ ແລະ ນັ້ນກໍເປັນ ສາວໂດດຈ້ອງ ສາວໂດດຈ້ອງ. ສຳລັບຊຸດທີສາມຖືກປ່ອຍອອກຈາກຢູ່ເທິງ ມາອີກແລ້ວ ມາອີກແລ້ວ. ເຊິ່ງໃນຮອບທີສາມນີ້ກໍລ້ວນແລ້ວແຕ່ເປັນສະຫາຍ ສາວໂດດຈ້ອງ ສາວໂດດຈ້ອງ ທັງຫ້າສະຫາຍເນາະ ເປັນນັກໂດດຈ້ອງເພດຊາຍ. ຄົນເລີ່ມເຕັມແລ້ວ. ມາແລ້ວ ມາແລ້ວ ທີສາມ ມາແລ້ວ ປະກອບມີຫ້າສະຫາຍ ແລະ ປະກອບທຸງທິວທີ່ຈະລຽນກັນລົງມາສູ່ສະໜາມຢ່າງເປັນທາງການ. ເຊິ່ງສະຫງ່າງາມ ເຊິ່ງຄູ່ທີໜຶ່ງແມ່ນ 10 ເອກ ວິລະກອນ ພັນວົງສາ ເຊິ່ງຖິ່ນກຳເນີດແມ່ນເມືອງສີໂຄດຕະບອງ ແລະ ຢູ່ນະຄອນຫຼວງວຽງຈັນເຮົາເອງ. ແລະ ຄູ່ທີສອງ ສິດເອກ ສົມໄຊ ພັນວິໄລ ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ແລະ ຄູ່ທີສາມ ສິດເອກ ບຸນທະວີ ສຸວັນນະລາດ ຖິ່ນກຳເນີດເມືອງຈອມເພັດ ແຂວງຫຼວງພະບາງ. ຄູ່ທີສີ່ແມ່ນ ສິດເອກ ນັດທະພອນ ປານທອງດີ ຖິ່ນກຳເນີດເມືອງນະຄອນຫຼວງວຽງຈັນ. ແລະ ຄູ່ທີຫ້າ ສິດເອກ ສຸວັນນະເລດ ແຈ່ມສັກດາ ຖິ່ນກຳເນີດເມືອງທ່າແຂກ ແຂວງຄຳມ່ວນ. ແຕ່ລະທ່ານ ຕົບມືເປັນຈັງຫວະນຳຄ່ະ. ຕອນນີ້ຄະນະນັກໂດດຈ້ອງຮອບທີສີ່ ຫຼືວ່າຊຸດທີສີ່ ໄດ້ ມາອີກແລ້ວ ຖືກປ່ອຍອອກຈາກເຮືອບິນເປັນທີ່ຮຽບຮ້ອຍ. ມາອີກແລ້ວ ຮອບທີສີ່ ຫ້າສະຫາຍ ມາອີກແລ້ວ ນັກໂດດຈ້ອງເພດຍິງ ຫຸງຫາງທີ່ຈະຖືກນຳສົ່ງລົງມາ ຊຶ່ງແມ່ນນັກໂດດຈ້ອງເພດຍິງ ຫຼືວ່າ ມາອີກແລ້ວ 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 ເອື້ອຍນ້ອງຍິງ ວ່າຄວາມສາມາດ ລົມນະເນາະ. ໂອ້ຍ ຄູ່ທີໜຶ່ງ ໂອ້ ລົງມາແລ້ວ ລົງມາແລ້ວ ນາງ ບຸນມີ ຈັນທະລາ ຖິ່ນກຳເນີດ ນາງ ພອນສີດາ ປັນຍາຕີ ຖິ່ນກຳເນີດເມືອງໄຊ ແຂວງອຸດົມໄຊ. ໜ້າປະທັບໃຈ. ແລະ ຄູ່ທີສີ່ ຫ້ວຍສີນາງ ຫົວໃຈມີປະຊາ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ໃສ່ຊຽງຂວາງອີກແລ້ວ. ຄູ່ສຸດທ້າຍ ທ້າຍສຸດ ສຳລັບສະຫາຍນາງທັງຫ້າສະຫາຍນາງ ຂໍສຽງຕົບມືດັງໆ ເປັນກຳລັງ ຈຶ່ງສູ້ດ້ວຍໃຈມານະອົດທົນ. ມີບາງຄັ້ງກໍອາດພາດພັ້ງໄປ ກໍຢ່າເສຍໃຈ ສູ້ຢ່າງນັກກິລາ ບົດຮຽນໄດ້ມານັ້ນ ເມືອງສົດໃສ ເຂັ້ມແຂງນຳໄປ ນັກກິລາລາວ. ນັກກິລາຈຶ່ງຂຶ້ນຈຸ້ມລໍ ບຶກຍໍດັງດວງສະໜາ ມີກາຍແຂງ. ກິນສົ້ມເນາະ ສະເດ. ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາຢ່າງສຸດໃຈ. ຜູ້ມີກຽດ ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງທຸກໆທ່ານ. ຂໍຮຽນປະທານແຂກທີ່ມີກຽດ, ຂໍສະແດງຄວາມຍິນດີຕ້ອນຮັບປະທານເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບຢ່າງເປັນທາງການ ນະ ບັດນີ້. ຂໍຮຽນເຊີນທຸກທ່ານຮ່ວມກັນນັບຖອຍຫຼັງ ຕັ້ງແຕ່ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ. ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ລາວ ເປັນກອງໜຶ່ງທີ່ຂຶ້ນກັບກອງພັນໃຫຍ່ 279 ກະຊວງ ມີໜ້າທີ່ຮັບໃຊ້ພິທີການຮັບແຂກພາຍໃນ ແລະ ຕ່າງປະເທດ, ຮັບໃຊ້ພິທີສະເຫຼີມສະຫຼອງວັນບຸນສຳຄັນຂອງພັກລັດ, ຮັບໃຊ້ພິທີງານມະຫະກຳກິລາລະດັບຊາດມາຫຼາຍຄັ້ງ ແລະ ພິທີການປິດອ້ອມຕ່າງໆ. ຂອງກະຊວງປ້ອງກັນປະເທດ, ເຮັດວຽກງານປ້ອງກັນຊາດ, ປັບປຸງກໍ່ສ້າງກົມກອງ ໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງ ທຽບທັນກັບເຫຼົ່າລົບອື່ນໆຂອງກອງທັບປະຊາຊົນລາວ. ມາໃນຈັງຫວະກ້າວເດີນທີ່ອົງອາດສະຫງ່າງາມ. ນັກດົນຕີຈຳນວນ 82 ສະຫາຍ, ບັນຊາໂດຍສະຫາຍພັນໂທ ແສງ ໄຊຍະວົງ ຫົວໜ້າກ້ອນກອງດຸລິຍາງກອງທັບ. ທາດຫຼວງວຽງຈັນ ເປັນສັນຍະລັກຂອງງານ, ເຊິ່ງພະທາດຫຼວງວຽງຈັນ ເປັນປູຊະນີຍະສະຖານອັນສັກສິດ, ເປັນມິ່ງຂວັນ ແລະ ເປັນສູນລວມຈິດໃຈຂອງຊາວນະຄອນຫຼວງວຽງຈັນ, ກໍຄືປວງຊົນລາວໃນທົ່ວປະເທດ, ປະສົມປະສານກັບສາຍນ້ຳຂອງ, ນ້ຳງື່ມ ແລະ ແມ່ນ້ຳນ້ອຍຫຼາຍສາຍ ເປັນສາຍເລືອດໃຫຍ່. ຖືປ້າຍໂດຍກອງດຸລິຍາງກອງທັບປະຊາຊົນລາວ ສີ່ສະຫາຍ. ກ້ອນທຸງຊາດ ແລະ ທຸງກິລາ ສ່ອງແສງໃຫ້ເຫັນພະລັງອັນແຮງກ້າ ເຂັ້ມແຂງ ອົງອາດ ໃນຄວາມເປັນຊາດລາວວີລະຊົນ. ຖືທຸງໂດຍກອງດຸລິຍາງກອງທັບປະຊາຊົນລາວ ຈຳນວນ 16 ສະຫາຍ. ຂະບວນທຸງຊາດ, ທຸງກິລາ ແລະ ທຸງງານມະຫະກຳກິລາແຫ່ງຊາດຄັ້ງທີ 12. ທຸງຊາດໄດ້ລວບລວມເອົາພະລັງອັນອົງອາດກ້າແກ່ນ ໃນການຕໍ່ສູ້ຕ້ານສັດຕູທີ່ເຂົ້າມາຮຸກຮານ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກ ເພື່ອຄວາມເປັນເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ ແລະ ຫວງແຫນຂອງປະຊາຊົນລາວ, ສ່ອງແສງໃຫ້ເຫັນເຖິງຈິດໃຈອັນບໍລິສຸດຜຸດຜ່ອງ ແລະ ໃສແຈ້ງຂອງປະຊາຊົນລາວບັນດາເຜົ່າ, ດັ່ງຈັນວັນເພັງ ປະສານກັບຄວາມອຸດົມສົມບູນທາງດ້ານວັດທະນະທຳ ແລະ ທຳມະຊາດ, ກໍຄືການດຳລົງຊີວິດ, ການທຳມາຫາກິນທີ່ອີ່ມໜຳສຳລານ, ມັ່ງຄັ່ງ, ຮັ່ງມີ, ຍຸຕິທຳ ແລະ ສີວິໄລ. ຖືທຸງໂດຍນ້ອງນັກຮຽນຈາກໂຮງຮຽນ ມສ ວຽງຈັນ ຈຳນວນ 60 ນ້ອງ. ທຸງກິລາໄດ້ລວບລວມຂະບວນວິວັດແຫ່ງການຊຸກຍູ້ສົ່ງເສີມການພັດທະນາວົງການກິລາລາວເຮົາ, ເຊິ່ງມາຮອດປັດຈຸບັນ ການພັດທະນາກິລາກາຍະກຳໄດ້ມີບາດກ້າວຂະຫຍາຍຕົວຢ່າງກວ້າງຂວາງ, ສ້າງໄດ້ນັກກິລາທີ່ມີພອນສະຫວັນ ກ້າວເປັນນັກກິລາລະດັບຊາດ, ເຊິ່ງຍາມໃດພັກ ແລະ ລັດຖະບານກໍໄດ້ໃຫ້ຄວາມສຳຄັນ ແລະ ສະໜັບສະໜູນຊຸກຍູ້ຕະຫຼອດມາ. ຖືທຸງໂດຍນ້ອງນັກຮຽນຈາກໂຮງຮຽນ ມສ ວຽງຈັນ ຈຳນວນ 60 ນ້ອງ. ທຸງງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ລວມເອົາຄວາມສົມບູນພູນສຸກ, ວັດທະນະທຳທີ່ຫຼາຍສີສັນ, ເປັນສູນລວມຈິດໃຈ, ທັງເປັນປູຊະນີຍະສະຖານ ແລະ ເອກະລັກຄູ່ບ້ານຄູ່ເມືອງຂອງຊາວນະຄອນຫຼວງວຽງຈັນ, ກໍຄືປະຊາຊົນລາວທົ່ວປະເທດ ທີ່ປະດັບເທ່ຄວາມເປັນຄົນລາວ, ຊາດລາວ ທີ່ມີອາລິຍະທຳໂດດເດັ່ນ, ເດັດດ່ຽວ, ເຂັ້ມແຂງ. ຖືທຸງໂດຍນ້ອງນັກຮຽນຈາກໂຮງຮຽນ ມສ ວຽງຈັນ 60 ນ້ອງ. ກ້ອນກຳລັງຂອງກຳມະການຕັດສິນ ແມ່ນພາກສ່ວນທີ່ສຳຄັນ, ເຮັດໜ້າທີ່ຄວບຄຸມການແຂ່ງຂັນໃຫ້ໄປຕາມກົດລະບຽບກະຕິກາທີ່ສະຫະພັນກິລາທຸກປະເພດ ແລະ ສາກົນໄດ້ກຳນົດໄວ້ຢ່າງມີຄວາມຍຸຕິທຳ, ມີຈຳນວນທັງໝົດ 70 ທ່ານ. ຍິນດີຕ້ອນຮັບຄະນະນຳ, ຜູ້ຝຶກ ແລະ ນັກກິລາຈາກກະຊວງປ້ອງກັນປະເທດ. ນຳໂດຍທ່ານພັນໂທ ແກ້ວສະຫວ່າງ ສະຕິທອງ ຫົວໜ້າການທະຫານກອງກິລາ, ຖືທຸງໂດຍພັນຕີ ນາງຄຳຫຼ້າ ໄຊຍະວົງ ນັກກິລາຍິງປືນ ເຈົ້າຂອງສີ່ຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ກະຊວງປ້ອງກັນປະເທດ ສົ່ງຄະນະນຳ, ຜູ້ຝຶກ ແລະ ນັກກິລາເຂົ້າຮ່ວມ 449 ທ່ານ, ຍິງ 73 ທ່ານ, ທັງນີ້ໄດ້ເຂົ້າຮ່ວມແຂ່ງຂັນ 22 ນັກກິລາເປັນຫຍັງມີແຕ່ຜູ້ຕຸ້ຍໆ ເປັນຫຍັງນີ້ນະ? ຍິນດີຕ້ອນຮັບຄະນະນຳ, ຜູ້ຝຶກ ແລະ ນັກກິລາ ກະຊວງປ້ອງກັນຄວາມສະຫງົບ. ນຳໂດຍທ່ານພັນເອກ ເຟີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ຮອງຫົວໜ້າຄະນະຮັບຜິດຊອບຊີ້ນຳໂຮງກິລາກະຊວງປ້ອງກັນຄວາມສະຫງົບ. ຖືທຸງໂດຍວ່າທີ່ ໜຸ່ມ ສຸວັນດີ ນັກກິລາກະຕໍ້ ເຈົ້າຂອງສາມຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ກະຊວງປ້ອງກັນຄວາມສະຫງົບ ສົ່ງຄະນະນຳ, ຜູ້ຝຶກ ແລະ ນັກກິລາເຂົ້າຮ່ວມ 233 ທ່ານ, ຍິງ 50 ທ່ານ, ທັງນີ້ໄດ້ເຂົ້າຮ່ວມແຂ່ງຂັນ 15 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຜູ້ຝຶກ ແລະ ນັກກິລາຈາກກະຊວງອຸດສາຫະກຳ ແລະ ການຄ້າ. ນຳໂດຍທ່ານນາງ ມະນີວັນ ພົມແສງສະຫວັນ ຮອງຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ. ຖືທຸງໂດຍທ້າວ ແບັກກີ້ ວົງພັກດີ ນັກກິລາຊອບເທນນິສ ເຈົ້າຂອງໜຶ່ງຫຼຽນຄຳປະເພດຄູ່ຊາຍ, ໜຶ່ງຫຼຽນເງິນປະເພດຊາຍດ່ຽວ ໃນການຊິງແຊ້ມປະເທດໄທ ປີ 2023 ໜຶ່ງຫຼຽນຄຳປະເພດຊາຍຄູ່ ລາຍການຫົວເສືອໂອເປັນປີ 2023 ແລະ ໜຶ່ງຫຼຽນທອງປະເພດຄູ່ປະສົມ ລາຍການຊິງແຊມປະເທດໄທປີ 2024. ກະຊວງອຸດສາຫະກຳ ແລະ ການຄ້າ ສົ່ງຄະນະນຳຄູ່ຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນ 53 ທ່ານ, ຍິງ 14 ທ່ານ, ເຂົ້າຮ່ວມແຂ່ງຂັນຫ້າປະເພດກິລາ. ຍິນດີຕ້ອນຮັບຄະນະນຳຄູ່ຝຶກ ແລະ ນັກກິລາຈາກແຂວງຄຳມ່ວນ. ນຳໂດຍທ່ານປະລິນຍາເອກ ບຸນປອນ ທອງສຸວັນນະລາດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ເພັດມະນີ ແກ້ວເພຍຈັນ ນັກກິລາດອກປີກໄກ່ ເຄີຍເປັນນັກກິລາທີມຊາດລາວ ໄດ້ເຂົ້າຮ່ວມແຂ່ງຂັນໃນງານກິລານັກຮຽນອາຊຽນຄັ້ງທີ 11, ງານກິລາຊີເກມຄັ້ງທີ 29 ແລະ ໄດ້ຮັບສອງຫຼຽນຄຳ, ງານມະຫະກັມກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ ແຂວງຄຳມ່ວນ. ສົ່ງຄະນະນຳຄູ່ຝຶກ ແລະ ນັກກິລາເຂົ້າຮ່ວມ 513 ທ່ານ, ຍິງ 107 ທ່ານ, ເຂົ້າຮ່ວມແຂ່ງຂັນ 31 ປະເພດກິລາ. ແລະ ຍິນດີຕ້ອນຮັບຄະນະນຳຄູ່ຝຶກ ແລະ ນັກກິລາແຂວງຈຳປາສັກ ນຳໂດຍທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ພູວຽງ ພູສາຍຄຳ ນັກກິລາຜາຊົງ ເຈົ້າຂອງໜຶ່ງຫຼຽນທອງ ງານມະຫະກັມກິລາແຫ່ງຊາດຄັ້ງທີ 5 ທີ່ແຂວງຫຼວງພະບາງ, ໜຶ່ງຫຼຽນຄຳ ສອງເງິນ ງານມະຫະກັມກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, ສອງຫຼຽນເງິນ ງານມະຫະກັມກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ໜຶ່ງຫຼຽນເງິນ ງານມະຫະກັມກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ງານມະຫະກັມກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງຈຳປາສັກ ສົ່ງຄະນະ ນຳໂດຍທ່ານ ອະນຸສິດ ສຸທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ປານແກ້ວ ໄຕໂຊ ນັກກິລາເທັນນິສ ເຈົ້າຂອງໜຶ່ງຫຼຽນຄຳ ສອງຫຼຽນເງິນ ງານມະຫະກັມກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ, ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກັມກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ ແລະ ສອງຫຼຽນທອງ ງານມະຫະກັມກິລາຊີ ຄັ້ງທີ 7 ທີ່ແຂວງສາລະວັນ. ແຂວງສາລະວັນ ສົ່ງຄະນະນຳຄູ່ຝຶກ ແລະ ນັກ ມະຫະກັມກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກັມກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ຄະນະນຳຄູ່ຝຶກ ແລະ ນັກກິລາເຂົ້າຮ່ວມ 85 ທ່ານ, ຍິງ 13 ທ່ານ, ເຂົ້າຮ່ວມແຂ່ງຂັນຫົກປະເພດກິລາ. ຍິນດີຮ່ວມ 289 ທ່ານ, ຍິງ 88 ທ່ານ, ເຂົ້າຮ່ວມແຂ່ງຂັນ 13 ປະເພດກິລາ. ກິລາວົງ ນັກກິລາເທຄວັນໂດ ເຈົ້າຂອງໜຶ່ງຫຼຽນຄຳ ງານກິລາຊີເກມຄັ້ງທີ 25 ທີ່ ສປປ ລາວ, ໜຶ່ງຫຼຽນເງິນກິລາຊີເກມຄັ້ງທີ 28 ທີ່ປະເທດມາເລເຊຍ, ໜຶ່ງຫຼຽນເງິນງານກິລາຊີເກມຄັ້ງທີ 29 ທີ່ປະເທດອິນໂດເນເຊຍ, ໜຶ່ງຫຼຽນຄຳງານມະຫະກັມກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ໜຶ່ງຫຼຽນຄຳງານມະຫະກັມກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳງານມະຫະກັມກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງຊຽງຂວາງ ສົ່ງຄະນະນຳຄູ່ຝຶກ ແລະ ນັກກິລາເຂົ້າຮ່ວມ 325 ທ່ານ, ຍິງ 100 ທ່ານ, ເຂົ້າຮ່ວມແຂ່ງຂັນ 19 ປະເພດກິລາ. ຍິນດີຕ້ອນຮັບຄະນະນຳ, ຄູ່ຝຶກ ແລະ ນັກກິລາຈາກແຂວງບໍລິຄຳໄຊ. ນຳໂດຍທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍທ້າວ ສຸຂີ ໄຊຍະວົງ ນັກກິລາວູຊູ ເຈົ້າຂອງໜຶ່ງຫຼຽນຄຳ ງານມະຫະກັມກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ. ແຂວງບໍລິຄຳໄຊ ສົ່ງຄະນະນຳ, ຄູ່ຝຶກ ແລະ ນັກກິລາເຂົ້າຮ່ວມ 275 ທ່ານ, ຍິງ 48 ທ່ານ, ເຂົ້າຮ່ວມແຂ່ງຂັນ 16 ປະເພດກິລາ. ຍິນດີຕ້ອນຮັບຄະນະນຳຄູ່ຝຶກ ແລະ ນັກກິລາແຂວງບໍ່ແກ້ວ. ນຳໂດຍທ່ານ ສົມຊາຍ ສີສະຫວັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ອຳໄພທອນ ນວນສະຫວັດ ນັກກິລາໝາກແລ່. ນາງ ພອນໃຈ ພົນສຸລີ ນັກກິລາໜ້າເກັກ ເຈົ້າຂອງໜຶ່ງຫຼຽນຄຳ ງານມະຫະກັມກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ແຂວງອັດຕະປື ສົ່ງຄະນະນຳ, ຄູ່ຝຶກ ແລະ ນັກກິລາເຂົ້າຮ່ວມ 312 ທ່ານ, ຍິງ 87 ທ່ານ. ຄູ່ຝຶກ ແລະ ນັກກິລາເຂົ້າຮ່ວມ 230 ທ່ານ, ຍິງ 53 ທ່ານ. ທີ່ນະຄອນຫຼວງວຽງຈັນ ຈຶ່ງໄດ້ກຳນົດໃຫ້ງານດັ່ງກ່າວຕິດພັນກັບງານມະຫະກຳກິລາປອດຄວັນຢາສູບ. ການເປັນເຈົ້າພາບງານແຂ່ງຂັນກິລາໃນຄັ້ງນີ້ ໃຫ້ເຕັມໄປດ້ວຍບັນຍາກາດທີ່ເປັນມິດຕະພາບ, ສຸຂະພາບ, ຄວາມສາມັກຄີ ແລະ ປາສະຈາກຄວັນຢາສູບ. ມີຈຳນວນຄົນທັງໝົດ 70 ທ່ານ ຈາກພະແນກສາທາລະນະສຸກນະຄອນຫຼວງວຽງຈັນ. ຫ້າຄົນແທ້ໆເລີຍ. ອໍ ບັດເມືອຈັ່ງຈະລົດຕິດນະ ບໍ່ຢາກພັນລະນາຮະ. ຊົມເຊີຍ ຍິນດີຕ້ອນຮັບຢ່າງອົບອຸ່ນ ແລະ ຮູ້ບຸນຄຸນເປັນຢ່າງສູງ ມາຍັງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍພັນລະຍາ ແລະ ບັນດາທ່ານການນຳພັກລັດ, ອະດີດການໃນ ແລະ ຕ່າງປະເທດ, ບັນດາທ່ານຄະນະນຳ, ນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ເຈົ້າໜ້າທີ່ກ່ຽວຂ້ອງ ເພື່ອກ້າວເຂົ້າສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບ ຄືນະຄອນຫຼວງວຽງຈັນເກມ 2025 ຢ່າງເປັນທາງການ ນັບແຕ່ນາທີນີ້ເປັນຕົ້ນໄປ. ສາມດອກ ໝົດສາມດອກ. ປະເທດ ພ້ອມດ້ວຍພັນລະຍາ, ບັນດາທ່ານການນຳພັກລັດ, ພ້ອມດ້ວຍແຂກຜູ້ມີກຽດທຸກທ່ານ, ຄູຝຶກ, ນັກກິລາທຸກພາກສ່ວນ ແລະ ມວນຊົນຊາວນະຄອນຫຼວງວຽງຈັນ ທີ່ໄດ້ໃຫ້ກຽດເຂົ້າຮ່ວມພິທີເປີດງານໃນຄັ້ງນີ້. ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ຂອງບັນດາທ່ານທຸກປະການ. ຕໍ່ໄປຂໍມອບເວທີໃຫ້ໂຄສົກພາກສະໜາມດຳເນີນຕາມວາລະ. ຂໍຂອບໃຈ. ແຂວງຫຼວງພະບາງ, ສອງຫຼຽນຄຳ ໜຶ່ງຫຼຽນເງິນ ງານກິລາພື້ນເມືອງທີ່ແຂວງບໍລິຄຳໄຊ, ໜຶ່ງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ຊຸດທີສອງ ທ້າວ ຖາວອນ ພົນອາສາ ນັກກິລາລົດຖີບ ເຈົ້າຂອງສອງຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນາງ ສຸກສະຫວັນ ມະລີວັນ ນັກກິລາແລ່ນລານ ເຈົ້າຂອງໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ໜຶ່ງຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ສອງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນາງ ສຸພາພອນ ສີຫານາດ ນັກກິລາໝາກເຕິກ ເຈົ້າຂອງໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດ ທີ່ແຂວງຈຳປາສັກ, ສອງຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ຈຸດທີສາມ ທ້າວ ພຸດທະກອນ ບຸດຕະເວດ ນັກກິລາບານບ້ວງ ເຈົ້າຂອງໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ ໂອ້ຍ ຜູ້ນັ້ນ ໂອ້ ບັນດາທ່ານແຂກທີ່ມີກຽດ ແລະ ຕໍ່ໄປຂອງງານມະ ຂໍຮຽນການນຳພັກລັດ, ບັນດາທ່ານແຂກທີ່ມີກຽດ, ຕໍ່ໄປນີ້ແມ່ນພິທີປະຕິຍານຕົນ. ຂໍເຊີນຕາງໜ້າກຳມະການຕັດສິນ ແລະ ນັກກິລາ ກະກຽມກ້າວເຂົ້າສູ່ພິທີກ່າວຄຳປະຕິຍານ.